ວັນທີ 5 ສິງຫາ 2026 ນີ້, ສະຫາຍພົນເອກ ຫງວຽນ ຈອງເງຍ ກຳມະການກົມການເມືອງສູນກາງພັກຄອມມູນິດຫວຽດນາມ, ຫົວໜ້າກົມໃຫຍ່ການເມືອງກອງທັບປະຊາຊົນຫວຽດນາມ ພ້ອມຄະນະ ໄດ້ເດີນທາງມາຢ້ຽມຢາມ ແລະ ເຮັດວຽກຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວຢ່າງເປັນທາງການ, ໂດຍການຕ້ອນຮັບຂອງສະຫາຍພົນໂທ ວົງສອນ ອິນປານພິມ ຄະນະເລຂາທິການສູນກາງພັກ, ຮອງລັດຖະມົນຕີກະຊວງປ້ອງກັນປະເທດ, ຫົວໜ້າກົມໃຫຍ່ການເມືອງກອງທັບປະຊາຊົນລາວ ພ້ອມຄະນະນາຍທະຫານຂັ້ນສູງກອງທັບປະຊາຊົນລາວ. ພາຍຫຼັງນາງສາວມອບສໍ່ດອກໄມ້ແລ້ວ, ສະຫາຍພົນໂທ ວົງສອນ ອິນປານພິມ ກໍໄດ້ເຊີນສະຫາຍພົນເອກ ຫງວຽນ ຈອງເງຍ ໄປຍັງແທ່ນກຽດຕິຍົດ ເພື່ອເຄົາລົບທຸງຊາດຫວຽດນາມ-ລາວ, ລາວ-ຫວຽດນາມ ຕາມລຳດັບ. ຂ້າພະເຈົ້າ ພັນຕີ ວົງສອນ ເພັດພູທອງ ຜູ້ຕາງໜ້າກອງກຽດຕິຍົດກອງທັບປະຊາຊົນລາວ ລາຍງານສະຫາຍພົນເອກ ຫງວຽນ ຈອງເງຍ ກຳມະການກົມການເມືອງສູນກາງພັກຄອມມູນິດຫວຽດນາມ ຫົວໜ້າກົມໃຫຍ່ການເມືອງກອງທັບປະຊາຊົນຫວຽດນາມ ທີ່ມາຢ້ຽມຢາມສາທາລະນະລັດປະຊາທິປະໄຕປະຊາຊົນລາວ ຢ່າງເປັນທາງການ. ກອງກຽດຕິຍົດກອງທັບປະຊາຊົນລາວ ຍິນດີຕ້ອນຮັບຢ່າງຈິງໃຈ. ຮຽນເຊີນສະຫາຍຮ່ວມກັບກອງກຽດຕິຍົດ. ສຸຂະພາບແຂງແຮງ. ພາຍຫຼັງສຳເລັດພິທີຕ້ອນຮັບຢ່າງເປັນທາງການ, ສອງຝ່າຍກໍໄດ້ພົບປະ ແລະ ທົບທວນຄືນໃນການຈັດຕັ້ງປະຕິບັດແຜນການຮ່ວມມືຊ່ວຍເຫຼືອເຊິ່ງກັນ ແລະ ກັນ ລະຫວ່າງສອງກະຊວງປ້ອງກັນປະເທດ. ເວົ້າລວມ, ເວົ້າສະເພາະສອງກົມໃຫຍ່ການເມືອງກອງທັບປະຊາຊົນລາວ-ຫວຽດນາມ ສືບຕໍ່ແລກປ່ຽນຄະນະຜູ້ແທນໄປມາຢ້ຽມຢາມ, ຖອດຖອນບົດຮຽນເຊິ່ງກັນ ແລະ ກັນ ຕາມແຜນການຮ່ວມມືປະຈຳປີ 2026 ຫາ 2027 ຢ່າງເປັນປົກກະຕິ. ສືບຕໍ່ຊ່ວຍເຫຼືອບຳລຸງກໍ່ສ້າງນາຍ ແລະ ພົນທະຫານກອງທັບປະຊາຊົນລາວ ແລະ ກໍ່ສ້າງພະນັກງານດ້ານພາສາລາວໃຫ້ເພື່ອນຫວຽດນາມ. ສືບຕໍ່ສຶກສາອົບຮົມຄົນຮຸ່ນຫຼັງໃຫ້ຮັບຮູ້ເຖິງສາຍພົວພັນມິດຕະພາບອັນຍິ່ງໃຫຍ່, ໂຄສະນາແລກປ່ຽນວຽກງານຂ່າວສານ, ໜັງສືພິມ, ວິທະຍຸ, ໂທລະພາບ ແລະ ຮູບເງົາໃຫ້ກວ້າງຂວາງ ແລະ ທັນເວລາ. ຄົ້ນຄວ້າຍ້ອງຍໍສັນລະເສີນກົມກອງລວມໝູ່ບຸກຄົນທີ່ມີຜົນງານຊ່ວຍເຫຼືອກອງທັບປະຊາຊົນລາວ ຕາມສະພາບເງື່ອນໄຂຕົວຈິງ. ສືບຕໍ່ຮ່ວມມືຊອກຄົ້ນ ແລະ ນຳສົ່ງອັດຖິທ່ານອາສາສະໝັກ ແລະ ຊ່ຽວຊານຫວຽດນາມ ທີ່ເສຍສະຫຼະຊີວິດໃນປາງສົງຄາມຢູ່ລາວກັບຄືນພູມລຳເນົາໃນສົກປີ 2027 ໃຫ້ບັນລຸຕາມຄາດໝາຍ. ພ້ອມການຈັດຕັ້ງປະຕິບັດບົດບັນທຶກກອງປະຊຸມຄັ້ງທີ 31 ຢູ່ນະຄອນໂຮຈິມິນ ຄັ້ງວັນທີ 27 ກໍລະກົດ 2026 ໄປພ້ອມກັບການປຸກລະດົມຂະບວນການ 500 ວັນຄືນ ໃຫ້ຟົດຟື້ນ ແລະ ມີປະສິດທິຜົນ. ສືບຕໍ່ປິ່ນປົວສຸຂະພາບໃຫ້ພະນັກງານ, ນາຍທະຫານລາວຢູ່ໂຮງໝໍສູນກາງ 108 ກອງທັບປະຊາຊົນຫວຽດນາມ ແລະ ປິ່ນປົວຊ່ຽວຊານການທະຫານ, ພະນັກງານນັກຮົບຫວຽດນາມ ຢູ່ໂຮງໝໍສູນກາງ 103 ກອງທັບປະຊາຊົນລາວ. ສືບຕໍ່ແລກປ່ຽນຄະນະພັກແລ້ງ ລວມມີຄະນະຄອບຄົວນາຍທະຫານຂັ້ນສູງ ແລະ ຄະນະລວມໝູ່. ສືບຕໍ່ຊ່ວຍເຫຼືອຍົກລະດັບໂຮງຮຽນທິດສະດີການເມືອງກອງທັບຂຶ້ນເປັນວິທະຍາຄານ. ສອງຝ່າຍພ້ອມກັນຈັດຕັ້ງກະກຽມ ແລະ ສະເຫຼີມສະຫຼອງປີສາມັກຄີມິດຕະພາບລາວ-ຫວຽດນາມໃນປີ 2027 ເປັນຕົ້ນແມ່ນ ວັນສ້າງຕັ້ງສາຍພົວພັນການທູດຄົບຮອບ 65 ປີ ແລະ ວັນເຊັນສົນທິສັນຍາມິດຕະພາບຄົບຮອບ 50 ປີ ໃຫ້ມີບັນຍາກາດຟົດຟື້ນ, ສືບຕໍ່ຕິດຕາມຊີ້ນຳການກໍ່ສ້າງ ແລະ ຕິດຕັ້ງແຜ່ນປ້າຍສີລາລຶກຮ່ອງຮອຍປະຫວັດສາດຈຳນວນ 18 ຈຸດ ຢູ່ເສັ້ນທາງໂຮຈິມິນ ແລະ ເສັ້ນທາງສາຍພູຫຼວງຢູ່ເບື້ອງລາວ. ພາຍຫຼັງສຳເລັດພິທີພົບປະສອງຝ່າຍແລ້ວ, ຄະນະກໍໄດ້ໄປວາງພວງມາລາຢູ່ອະນຸສາວະລີນັກຮົບນິລະນາມດາວແດງ ເພື່ອສະແດງຄວາມເຄົາລົບ ແລະ ຮູ້ກະຕັນຍູຕໍ່ວີລະຊົນຜູ້ທີ່ເສຍສະຫຼະເລືອດເນື້ອ ແລະ ຊີວິດເພື່ອເອກະລາດ, ເສລີພາບ, ສັນຕິພາບຂອງສອງຊາດ ແລະ ຈົດຈຳບຸນຄຸນຂອງບັນພະບຸລຸດຜູ້ໄດ້ຮ່ວມຕໍ່ສູ້ຄຽງບ່າຄຽງໄຫຼ່ໃນການກູ້ຊາດ. ພ້ອມກັນນັ້ນ, ຍັງເປັນສັນຍະລັກຂອງຄວາມສາມັກຄີພິເສດ, ຄວາມສັດຊື່ ແລະ ຄວາມຜູກພັນອັນແໜ້ນແຟ້ນລະຫວ່າງສອງພັກລັດ ແລະ ກອງທັບຂອງສອງປະເທດ ທີ່ຈະຮ່ວມກັນຮັກສາ ແລະ ສືບທອດມໍລະດົກແຫ່ງມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານ ໃຫ້ນັບມື້ເລິກເຊິ່ງ ແລະ ໝັ້ນຄົງຕະຫຼອດໄປ.